ເຮົາຊື້ມາໃຫ້ຮຽບຮ້ອຍແລ້ວ. ອັນນີ້ຜັກ ໂດຍ ອັນນີ້ເຂົ້າ ຖົງໜຶ່ງ ດຽວເຮົາຖືອີກຖົງໜຶ່ງ ຖືໃສ່ລາວກ່ອນຖົງໜຶ່ງ ພີ່ນ້ອງເອີຍເນາະ. ຄືຊິໄດ້ກິນດົນເຕີບຢູ່ເຂົ້າເຈົ້າ ເພາະວ່າຫຸງຖ້ວຍໜຶ່ງກໍໄດ້ບັກຫຼາຍເດ້ພີ່ນ້ອງເອີຍ ເນາະພໍ່ເນາະ. ໂດຍ ຫຼາຍຢູ່ນີ້ ໄດ້ຫຼາຍເດ້ພີ່ນ້ອງ. ໝູນເດືອນປາຍເລີຍ ໄດ້ເດືອນໜຶ່ງກິນນີ້. ແມ່ນບໍ່? ໂດຍ ຮອດເດືອນໜຶ່ງ. ຮອດເດືອນພຸ້ນບໍ່? ໂດຍ ຮອດເດືອນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງ ເຮົາກະເຂົ້າມາທາງບ້ານພໍ່ນ້ອງເອັດ ພີ່ນ້ອງເອີຍເນາະ. ພໍດີວ່າເມື່ອວານນີ້ພີ່ນ້ອງເນາະ ເຮົາມາມອບເງິນໃຫ້ເພິ່ນ ພີ່ນ້ອງ ມອບເງິນໃຫ້ພໍ່ນ້ອງເອັດເພິ່ນເມື່ອວານນີ້ເນາະ. ທາງປ້າເພິ່ນກະໄດ້ສົ່ງເງິນມາໃໝ່ພີ່ນ້ອງເອີຍເນາະ ສົ່ງເງິນມາໃຫ້ເຮົາເນາະພີ່ນ້ອງ ໃຫ້ເຮົາຊື້ເຂົ້າໃຫ້ພໍ່ນ້ອງເອັດເພິ່ນເນາະ. ທາງປ້າເພິ່ນກະເປັນຄົນໄທແຫຼະພີ່ນ້ອງ ເພິ່ນກະອີ່ຕົນສົງສານທາງພໍ່ນ້ອງເອັດເນາະ ຢາກໃຫ້ລາວໄດ້ກິນເຂົ້າເຈົ້າວ່າຊັ້ນເນາະພີ່ນ້ອງ. ເຮົາກະໄດ້ຊື້ມາໃຫ້ລາວແຫຼະພີ່ນ້ອງເນາະ ເງິນຈຳນວນ 500 ບາດເນາະ. 500 ບາດນີ້ກະໄດ້ເປັນເງິນກີບປະມານ 330,000 ກີບ ພີ່ນ້ອງເອີຍເນາະ. ເຮົາກະເອົາມາເປັນທີ່ຮຽບຮ້ອຍແລ້ວ ເຂົ້າກະໄດ້ເນາະ. ເຮົາຊື້ເຂົ້າໄປຢູ່ສອງຖົງ ຖົງໜຶ່ງ 110,000 ກີບ ພີ່ນ້ອງ ເຂົ້າເຈົ້າເນາະ. ເຮົາຊື້ໄປສອງຖົງກະເບິດຢູ່ 220,000 ເນາະ ແລ້ວກະຊື້ຜັກມາໃຫ້ລາວອີກ ເບິດ 60,000 ພີ່ນ້ອງ. ເຫຼືອເງິນຢູ່ 40,000 ກີບນຳເຮົາຕອນນີ້ເນາະ. ເຮົາກໍຊິມອບໃຫ້ພໍ່ນ້ອງເອັດເພິ່ນເລີຍພີ່ນ້ອງເອີຍເນາະ. ເອົາ ໂອເຄ ດຽວໄປຫາພໍ່ນ້ອງເອັດເພິ່ນເນາະພີ່ນ້ອງເນາະ. ກ່ອນຊິໄປກໍຕ້ອງຂໍຂອບຄຸນເນາະ ທາງປ້າໃຈດີຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ປ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າປ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີເນາະ. ໃຫ້ຄອບຄົວຢູ່ເຢັນເປັນສຸກເນາະ ລ່ຳລວຍຂຶ້ນກວ່າເກົ່າເດີປ້າເດີເນາະ. ທີ່ຂາດບໍ່ໄດ້ກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເລີຍທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານມາຕະຫຼອດເດີ. ຂອບຄຸນຫຼາຍໆເນາະພີ່ນ້ອງ. ບັດນີ້ດຽວເຂົ້າໄປຫາທາງພໍ່ນ້ອງເອັດເພິ່ນພີ່ນ້ອງ ໂດຍ. ເອົາ ພີ່ນ້ອງເອີຍເນາະ ອໍ ເຮັດຢູ່ເຮັດກິນຍາມແລງບໍ່ ຫຼືວ່າແນວໃດເນາະ? ສະບາຍດີເດີພໍ່ເດີ ສະບາຍດີເດີແມ່ເດີ. ໂອ້ ສະບາຍດີ. ໂອ້ ພາກັນເຮັດຫຍັງອັນນີ້? ນີ້ເດ້ ເອົາກ້ວຍໃຫ້ລູກ. ເອົາກ້ວຍໃຫ້ເຮົາ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ເອົາໄປຂາຍບໍ່? ບໍ່. ເອົາລູກກິນ. ເອົາໃຫ້ເຮົາກິນ. ໂດຍ. ເຈົ້າຍັງນອນຢູ່ໃນນີ້ບໍ່? ໂດຍ. ນອນເຝົ້າເຂົ້າບໍ່? ບໍ່ ໄມ່ເຈັບມັນ. ຮະ? ເຈັບແຕ່ໝອດ ເຈັບກະເພາະ ເຈັບກະເພາະນີ້ ເຈັບຕຶງມາອຶກນີ້ ເຈັບ ເຈັບກະເພາະ ຄືແບບ ຄືມານອນຢູ່ພີ້? ໂດຍ. ເອົາ ຄືບໍ່ຂຶ້ນໄປນອນຢູ່ເທິງ? ຢ່ານອນ ມານອນນີ້ສະບາຍເຮັດກິນຢູ່ເວີຍ. ຮະ? ສະບາຍເຮັດກິນຢູ່ວ່າ. ນອນຢູ່ນີ້ສະບາຍເຮັດກິນ? ໂດຍ. ນອນຜູ້ດຽວບໍ່ ຫຼືວ່າແນວໃດ? ນອນກັບ ນິດ ນິດນອນ. ນອນກັບນ້ອງນິດເນາະ? ໂດຍ. ນິດກໍນອນນີ້. ລູກຊາຍນອນຢູ່ນີ້ ແມ່ນອນຢູ່ພຸ້ນເນາະ? ໂດຍ. ພໍ່ເພິ່ນນອນຢູ່ເທິງພຸ້ນ? ໂດຍ ພໍ່ນອນພຸ້ນ. ໂອ້ ພີ່ນ້ອງເອີຍເນາະ. ຜອມລົງບໍ່ເຈົ້ານີ້ ຫຼືວ່າແນວໃດ? ຈ່ອຍລົງບໍ່? ໂດຍ ກິນເຂົ້າບໍ່ແຊບ. ເຈົ້າຈ່ອຍລົງໄດ໋ນີ້ເນາະ? ໂດຍ ກິນເຂົ້າບໍ່ແຊບນີ້ ກິນເຂົ້າກໍສ່ຳນີ້ກໍອີ່ມແລ້ວ. ກິນເຂົ້າບໍ່ແຊບ? ໂດຍ. ໂອ້ ເມື່ອວານນີ້ພີ່ນ້ອງເອີຍເນາະ ກໍໄດ້ມາມອບເງິນໃຫ້ລາວເມື່ອວານນີ້ເນາະ 330,000 ກີບເນາະ ເງິນ 500 ບາດ. ມື້ນີ້ກໍຊື້ເຂົ້າມາໃຫ້ມື້ນີ້. ໂດຍ ໂດຍ. ຊື້ເຂົ້າເຈົ້າມາໃຫ້ເຈົ້າເດີ. ໂດຍ. ເຂົ້າເຈົ້າກັບເປັນຜັກເປັນຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ໃຫ້ລາວເອົາເຮັດກິນເນາະພີ່ນ້ອງ ຫຼືວ່າລວກກິນກໍໄດ້ເນາະ ມັນຈັ່ງບໍ່ເຈັບ ພີ່ນ້ອງເອີຍເນາະ. ຄັນວ່າກິນຂອງແຂງກໍເຈັບ. ໂດຍ ເນາະ. ກິນໝາກກ້ວຍກໍໄດ້ຢູ່ລະວ່າ ມັນກໍລະລາຍງ່າຍຢູ່ຕິ. ແບບ ບໍ່ໄດ້ບໍ່ກິນໝາກກ້ວຍ? ແບບກິນກ້ວຍນີ້ເຈັບເລີຍ ແໜ້ນບົນເອິກນີ້ ເປັນກະເພາະນີ້. ກິນໝາກກ້ວຍນີ້ແຮງແໜ້ນບໍ່? ໂດຍ ເຈັບ. ເອົ້າ ເປັນກະເພາະກິນບໍ່ໄດ້ກ້ວຍ ກິນບໍ່ໄດ້ ມັນແໜ້ນ. ຄົນເປັນກະເພາະນີ້ກິນກ້ວຍບໍ່ໄດ້ບໍ່? ໂດຍ. ໂອ້ ແມ່ນບໍ່ເນາະ? ເຈັບ ພໍກິນກ້ວຍເຈັບ. ກິນກ້ວຍ ກິນກ້ວຍແລ້ວເຈັບບໍ່ເຈົ້ານະ? ຫັນໃຈຜືດ ເຮົາກິນກ້ວຍນີ້. ໂອ້ ກິນບໍ່ໄດ້. ເຈົ້າກໍເປັນກະເພາະບໍ່? ໂດຍ ເປັນກະເພາະ ເຈັບມາອຶໃນຊອດນີ້ທາງຫຼັງ. ຊອດທາງຫຼັງ. ບໍ່ ໄປຫາໝໍມາ ໝໍບອກບໍ່ ຫຼືແນວໃດ ຫຼືວ່າອັນເດົາໄປເອງ? ຫຼືວ່າເວົ້າໄປເອງ? ພາໄປກວດເບິ່ງແລ້ວ? ໂດຍ ໄປແລ້ວ. ໄປ ເປັນໜິ້ວຫາ ເປັນໜິ້ວຖົງບີແດ່. ເປັນໜິ້ວຖົງບີນຳເນາະ. ໄປກວດຢູ່ເມືອງແສນນີ້ ພໍກວດ. ເບິດບໍ່ຫຼາຍປານໃດຕິ ໄປກວດເຖິງປານໃດ? ກວດມື້ວັນທິດ ອາທິດກ່ອນນີ້ພໍໄປ ໝົດ 250,000 ທັງກວດທັງສັກຢາ. ພາເມຍໄປຫັ້ນໃດ? ໂດຍ. 250,000 ທັງກວດທັງສັກຢາ. ໂດຍ ໂດຍ ພີ່ນ້ອງເນາະ ທັງຜົວທັງເມຍເລີຍເນາະ ເປັນນຳກັນເລີຍເນາະ. ມານັ່ງໃກ້ໆກັນແດ່ພໍ່ເນາະ ພີ່ມານັ່ງ ໂດຍ ໂດຍເນາະ ພີ່ນ້ອງເອີຍເນາະ. ເພິ່ນຢູ່ໃນເຮືອນພີ່ນ້ອງເນາະ ມັນລົດຢາກມືດໆແດ່ໜ້ອຍໜຶ່ງເນາະ. ເອົາ ປ່ຽນມຸມກ່ອນພີ່ນ້ອງເອີຍເນາະ. ຢູ່ໃນຮ້ານມັນມືດເນາະ ຢູ່ກະຕ໊ອບລາວນີ້ເນາະ. ກຳລັງຕຽມກ້ວຍໃຫ້ເຮົາເນາະ ມື້ກີ້ນີ້ເນາະ. ໂດຍ. ໄປເຮັດວຽກຢູ່ບໍ່ຊະ ຄຸມື້ນີ້ ເມຍເຈົ້ານີ້? ແມ່ນ. ອໍ ແມ່ນ ແມ່ເຈັບ ບໍ່ໄດ້ໄປ ເຈັບ. ອໍ ເຈົ້າເຈັບແລ້ວເຈົ້າບໍ່ໄດ້ໄປເຮັດວຽກບໍ່? ໂດຍ. ນອນຢູ່ນີ້ ມີແຕ່ເຈົ້າໄປເນາະ. ໂດຍ ພໍ່ໄປ ແຕ່ຍ່າງໄດ້ຢູ່ ແຕ່ຍັງເຈັບ ແຕ່ຍ່າງໄດ້ຢູ່ ພໍ່ເຈັບຢູ່ ເຈັບຍ່າງ ເວລາຍ່າງແສບ ບ່ອນເຂົາ ເວລາຍ່າງໄປແລ້ວກໍແສບ. ໂດຍ ເຈັບ. ເຂົາແນະນຳໃຫ້ໄປອັນຜ່າຕັດໃໝ່ບໍ່ ຫຼືວ່າຈັ່ງໃດ? ແບບທ່ານໝໍວ່າມາສັກຢາ ຄັນມີເງິນໄປສັກຢາ ເຂົາວ່າແນວນັ້ນ. ອໍ ເຂົາມີແຕ່ແນະນຳໃຫ້ໄປສັກຢາບໍ່? ໂດຍ ເຂົາ ອໍ ສັກຢາ ແລ້ວ ອໍ ສັກຢາເອົາບໍ່? ໂດຍ ນັ້ນ. ໂອ້ ມີແຕ່ສັກຢາຢ່າງດຽວເນາະ. ໂດຍ. ເຂັມໜຶ່ງເທົ່າໃດພໍ່? ບໍ່ຈັກ ພໍ່ກໍບໍ່ຮູ້ ແຕ່ພໍ່ມື້ນັ້ນ ເຂົາໃຫ້ໄປທຸກເດືອນບໍ່? ບໍ່ ເວລາຍັງບາດຍັງທັນດີນະ ເຂົາໃຫ້ໄປສັກຢາ ເຂົາວ່າແນວນັ້ນ. ບາດຍັງບໍ່ຫາຍ ເຂົາເຈົ້າໃຫ້ໄປສັກຢາ. ໂດຍ. ພໍ່ບໍ່ມີເງິນ ພໍ່ໄປມື້ນັ້ນກໍໝົດ 500,000 ສ່ຳນັ້ນໄດ້ໝົດຄອບຄົວ ເງິນມັນມີແຕ່ 500,000 ພໍ່ໄປມື້ນັ້ນ. ເງິນເບິດຄອບຄົວມີຢູ່ 500,000 ກີບ. ໂດຍ ພໍ່ໄປຊື້ຢາ ຢາຍັດໃນມື້ນັ້ນ. ບັດນີ້ພັດອັນເມຍເປັນອີກເນາະ. ໂດຍ. ພາເມຍໄປອີກເນາະ. ຫຼາຍປີເລີຍ ແມ່ແຕ່ເປັນກະເພາະຫຼາຍປີເລີຍ. ຄະລຳໜໍ່ໄມ້ ຄະລຳ ຄະລຳຢູ່ບໍ່? ໂດຍ. ແມ່ຍັງບໍ່ຮູ້ຄວາມລາວ ບໍ່ໄດ້ຫຼາຍ ບໍ່ຮູ້ຄວາມລາວປານໃດ. ໂດຍ ບໍ່ເປັນຊ້ຳ. ກິນແຕ່ໜໍ່ໄມ້ບໍ່ຈັກ ມັນຫຼາຍແນວໄດ້ກິນເລີຍ. ຢູ່ແຕ່ບໍ່ມີ ບໍ່ວ່າແຕ່ອັນເມຍເຈົ້າແຫຼະ ເຮົາກໍຄືກັນພໍ່ເອີຍ. ໂດຍ. ເລື່ອງກະເພາະອີ່ຫຍັງນີ້ເນາະ ມັນເປັນແທບທຸກຄົນເລີຍພີ່ນ້ອງເອີຍເນາະ. ເວລາເຮົາກິນເຂົ້າບໍ່ຕົງເວລາ ເຮົາມາກິນນີ້ຄືແບບຮູ້ສຶກວ່າແສບ ແລ້ວກໍແໜ້ນພີ່ນ້ອງເອີຍເນາະ. ມັນຊິເປັນແບບນັ້ນ ເປັນໜິ້ວໝາກໄຂ່ຫຼັງບໍ່ ຫຼືແນວໃດ? ໜິ້ວຖົງບີ ໜິ້ວຖົງບີເນາະ. ໂດຍ ພໍໄປກວດຢູ່ເມືອງແສນ ເຂົາວ່າເປັນໜິ້ວ. ໃຫຍ່ບໍ່? ຍັງນ້ອຍ ເຂົາ ຍັງນ້ອຍບໍ່? ໂດຍ. ໂອ້ ນ້ຳກໍສຳຄັນອີກພີ່ນ້ອງເອີຍເນາະ. ຄົນເຮົານີ້ກິນນ້ຳບໍ່ສະອາດນີ້ກໍມັນສະສົມມຽດເນາະ. ໂດຍ ໂດຍ. ເນາະ ຮູ້ສຶກວ່າເຈັບຢູ່ບໍ່ຕອນນີ້? ເຈັບໄປເລີຍນີ້ ເຈັບມາອຶ ເຈັບສອດສັນຫຼັງບໍ່? ໂດຍ. ໂດຍ ເຈັບ. ພີ່ນ້ອງເອີຍເນາະ ເນາະ ແມ່ນ້ອງນ້ຳກໍຄືກັນພີ່ນ້ອງ ອັນນັ້ນກໍໄດ້ ເປັນໜິ້ວ ອັນນັ້ນກໍໄດ້ເນາະ. ສ່ວນໃຫຍ່ນີ້ໜິ້ວຫຼາຍເນາະ ເປັນໜິ້ວຫຼາຍເນາະພໍ່ເນາະ. ກິນບໍ່ສະອາດ ກິນບໍ່ສະອາດເດ້ ກິນນ້ຳແບບກິນໄປເລີຍນະ. ຄຸມື້ນີ້ຊຸມເຈົ້າກິນນ້ຳຢູ່ໃສສະ ນ້ຳທີ່ຊຸມເຈົ້າກິນ? ກິນນ້ຳປະປານີ້. ກິນນ້ຳປະປາເລີຍບໍ່? ໂດຍ ກິນນ້ຳ ບໍ່ໄດ້ຕົ້ມບໍ່? ບໍ່ ບໍ່ໄດ້ຕົ້ມ ກິນນ້ຳ ໂອ້ ກິນນ້ຳປະປາຢູ່ໃນນີ້ເລີຍບໍ່? ໂດຍ. ເປີດແລ້ວກໍເອົາມາກິນ? ໂດຍ. ອໍ ພີ່ນ້ອງເອີຍເນາະ ຕາມຫຼັກການຕ້ອງຕົ້ມກິນໄດ໋. ໂດຍ ບໍ່ໄດ້ຕົ້ມ ອັນນີ້ບໍ່ຕົ້ມເລີຍນີ້ເນາະ. ໂດຍ. ມັນກໍສະສົມໄວ້ເພີ່ມຂຶ້ນ ເພີ່ມຂຶ້ນແລ້ວນີ້ ມັນບໍ່ສະອາດ ມັນມີຕະກອນເດ້. ສົມມຸດວ່າຈຸມເຈົ້ານີ້ ຫາຍໃສ່ກະຕຸກມ້ຽນນີ້ ປະມານມື້ສອງມື້ນີ້ ມາເບິ່ງ ກະແນມວ່າມັນຍັງສະອາດຢູ່ ສະແດງວ່າມັນໂອເຄຫັ້ນນະ. ໂດຍ ກະແນມວ່າມາເບິ່ງແລ້ວມັນມີຂີ້ລຸຍ ຂີ້ຫຍັງ ຂີ້ຝຸ່ນ ຂີ້ຫຍັງນະ ໂອ້ ແມ່ນແລ້ວ ແບບລາຍມື ເຮົາໃສ່ກະຕຸກແບບ ມັນເປັນແບບສີຂາວໆ ແມ່ນນັ້ນແຫຼະ ຕະກອນແຫຼະນັ້ນນະ. ໂດຍ ອັນນັ້ນແຫຼະທີ່ວ່າມັນຢູ່ໃນໄຕເຮົານະ. ໂດຍ ມັນສະສົມນະ ແບບປູນ. ແມ່ນ ມັນຢູ່ໃນກະຕຸກ ມັນຊິເປັນແບບຄືປູນ ຫີນປູນນີ້ ພີ່ນ້ອງເອີຍເນາະ ມັນຊິເປັນແບບນັ້ນ. ກະເນາະ ເຮັດແນວໃດໄດ້ເນາະ ກະຕ້ອງກິນເນາະ. ເນາະ ຕ້ອງກິນ. ອັນນ່າ ນ້ຳເຂົາເຈົ້າມາສົ່ງນີ້ກະຕຸກໜຶ່ງ 10 ພັນບໍ່? 8,000 8,000 ເກືອບ 20 ບາດແຫຼະພີ່ນ້ອງເນາະ ປະມານນີ້ເນາະ. ໂດຍ ພີ່ນ້ອງເອີຍເນາະ ບໍ່ມີເງິນຊື້ບໍ່ໄດ້ ບໍ່ມີເງິນຊື້ກິນເນາະ. ໂດຍ ຊື້ເຂົ້າກໍຍັງບໍ່ມີ ຊື້ນ້ຳໃຫ້ແຕກ. ກິນຫຼາຍຄົນ ບາງທີມັນອາກາດຮ້ອນໆ ກໍແຮງຫຼາຍແລ້ວພີ່ນ້ອງ ກິນເນາະ ກິນຫຼາຍນະພໍ່ເນາະ ນ້ຳພີ່ນ້ອງເອີຍເນາະ. ແຕ່ວ່ານ້ຳສ້າງນີ້ບໍ່ໄດ້ໄປຕັກແລ້ວເນາະ ມີແຕ່ກິນແຕ່ນ້ຳອັນນີ້ເນາະ. ໂດຍ ບໍ່ມີນ້ຳສ້າງ ເຂົາບໍ່ໄດ້ຂຸດ. ແຕ່ກີ້ແຕ່ກ່ອນຊຸມເຈົ້າກໍກິນນ້ຳອັນນີ້ບໍ່ ຫຼືວ່າ ກິນນ້ຳຫ້ວຍ? ກິນນ້ຳຫ້ວຍບໍ່? ໂດຍ. ໂອ້ ແລ້ວກິນນ້ຳຫ້ວຍ ແລ້ວກິນນ້ຳບາດານ ເຂົາເຈາະນ້ຳບາດານນີ້ ກິນນ້ຳບາດານ. ນີ້ເຂົາເຈາະ ແລ້ວກໍເລີກນ້ຳບາດານ ແລ້ວກໍມາກິນນ້ຳປະປາ ກິນນ້ຳປະປາອີກ ພີ່ນ້ອງເອີຍເນາະ. ໂອ້ຍເນາະ ກິນນ້ຳເນາະ ປະປາເລີຍພີ່ນ້ອງເອີຍເນາະ ແບບວ່າບໍ່ໄດ້ຕົ້ມໄດ້ຫຍັງຫັ້ນນະ. ເນາະ ແຕ່ກີ້ແຕ່ກ່ອນຊຸມເຮົາກໍນ້ຳສ້າງຄືກັນ ກໍມັນກໍຜ່ານມາຫຼາຍປີແລ້ວພີ່ນ້ອງ ມັນກໍສະສົມຄືກັນນັ້ນແຫຼະເນາະ ແຕ່ວ່າມັນບໍ່ຮູ້ວ່າມັນຊິໜ້ອຍຫຼືຫຼາຍຫັ້ນນະ. ໃນເຂດໝູ່ບ້ານເຮົາແຕ່ກີ້ກໍກິນຄືແບບບ້ານຊຸມເຈົ້ານີ້ແຫຼະ ກິນນ້ຳສ້າງນ້ຳຫຍັງນີ້ແຫຼະເນາະ. ພໍຄວາມຈະເລີນມັນເຂົ້າມາກະກິນນ້ຳອະນາໄມພີ່ນ້ອງ ນ້ຳຈາກໂຮງງານເຂົາເຈົ້າຜະລິດ. ແຕ່ວ່າຊຸມເຈົ້າຍັງກິນຢູ່ນີ້ເນາະ. ໂດຍ ບໍ່ໄດ້ກິນນ້ຳອັນຈາກໂຮງງານເພິ່ນ ທີ່ວ່າເພິ່ນເອົາມາຂາຍຫັ້ນນະພີ່ນ້ອງ ແບບວ່າເພິ່ນວ່າເພິ່ນບໍ່ມີເງິນມີຫຍັງກໍບໍ່ກ້າຊື້ກິນ ເພິ່ນວ່າເນາະ. ກິນກໍຕ້ອງເນາະ ຫາເງິນມາເນາະ ກິນຕະຫຼອດໄປເດ້ພີ່ນ້ອງເອີຍເນາະ. ບໍ່ແມ່ນວ່າຊິກິນດຳມື້ດຳໃດເນາະ ນ້ຳ ມັນກໍຕ້ອງດຳລົງຊີວິດຫັ້ນນະພີ່ນ້ອງເນາະ. ເອີຍເນາະ ເອົາ ດຽວເອົາເຂົ້າໃຫ້ທາງພໍ່ນ້ອງເອັດເພິ່ນກ່ອນພີ່ນ້ອງເນາະ. ເຮົາຊື້ມາສອງຖົງ. ໂດຍ ຄືຊິກິນໄດ້ດົນຢູ່ເຈົ້າ. ໂດຍ ກັບເມຍ. ໂດຍ ກິນນຳກັນເດີແມ່ເດີ. ໂດຍ ເຈົ້າວ່າເຈົ້າເປັນກະເພາະ ເຈົ້າກໍຕົ້ມກິນ. ໂດຍ ກິນໃຫ້ມັນເບົາທ້ອງເດ້. ໂດຍ ຖ້າກິນເຂົ້າໜຽວແລ້ວມັນແຮງແບບເພື່ອຊິບົດໄດ້ ມັນອືດແຮງເດ້ເຂົ້າໜຽວນີ້ ຄືແບບເຮົາກິນເຂົ້າໄປນີ້ ຄືແບບກິນຕອນທ່ຽງນີ້ ແບບອີ່ມເລີຍໄດ໋ ກິນຕອນທ່ຽງນີ້. ຕອນແລງນີ້ແທບຊິບໍ່ຢາກກິນເຂົ້າເລີຍ ກິນເຂົ້າໜຽວນີ້. ໂດຍ ມັນແໜ້ນ ມັນແໜ້ນແຮງອີ່ຫຼີພີ່ນ້ອງເອີຍເນາະ. ຄັນວ່າກິນ ຄັນວ່າເປັນໄປໄດ້ນີ້ ກິນເຂົ້າເຈົ້າດີທີ່ສຸດ ມັນເບົາທ້ອງພີ່ນ້ອງເອີຍເນາະ ມັນຈັ່ງບໍ່ໜັກທ້ອງຫັ້ນນະເນາະພໍ່ເນາະ. ໂດຍ ເຈົ້າຫາກໍເລີ່ມມາກິນເຂົ້າໜຽວເຫິງບໍ່ໄດ້ ຕັ້ງແຕ່ເຈົ້າໄປອັນຜ່າຕັດມາ? ໂອ້ຍ ເຫິງແລ້ວ ພວກກິນປະມານ 2 ເດືອນນີ້ ກິນເຂົ້າໜຽວນີ້. ຫາກໍກິນເຂົ້າໜຽວ 2 ເດືອນນີ້ເນາະ. ໂດຍ ແຕ່ກີ້ມີແຕ່ເຂົ້າເຈົ້າແມ່ນບໍ່? ໂດຍ ເຂົ້າເຈົ້າ. ເບິດເຂົ້າເຈົ້າແລ້ວກໍເລີຍກິນເຂົ້າໜຽວບາດນີ້ເນາະ. ກິນເຂົ້າໜຽວ. ສະເພາະແລ້ວມັນຈັ່ງຢາກອືດແດ່ເນາະ. ໂດຍ ຕອນນັ້ນກໍຍັງທຳມະດາຢູ່ເນາະ. ໂດຍ ທີນີ້ພໍ່ຄິດວ່າຈ່ອຍແຮງນີ້. ແມ່ນໆ ທາງປ້າເພິ່ນກໍວ່າຢູ່. ໂດຍ ພໍ່ນ້ອງເອັດເພິ່ນຜອມລົງພີ່ນ້ອງເນາະ ຜອມລົງແຮງວ່າຊັ້ນເນາະ. ໂດຍ ເພາະວ່າລາວກໍກິນເຂົ້າບໍ່ແຊບແດ່ເນາະ. ໂດຍ ເຮັດວຽກໜັກພ້ອມແຫຼະເນາະ. ພໍເຮັດວຽກ ກໍກຣີດຢາງ ກຣີດຢາງ ໄປ ສອງແຖວກໍພັກຜ່ອນກ່ອນ. ໄປແຕ່ລະມື້ນີ້ໄປມາແລ້ວບໍ່? ມື້ນີ້ພັກຜ່ອນ ມື້ນີ້ ມື້ນີ້ພັກຜ່ອນເນາະ. ໂດຍ ບັດເຈັບແຮງນີ້ ຂໍພັກກ່ອນ. ເຈັບແຮງກໍຕ້ອງພັກກ່ອນໄດ໋ເນາະ. ອັນຕະລາຍໄດ໋ພໍ່ເອີຍເນາະ. ເມຍກໍບໍ່ສະບາຍຊ້ຳເນາະ ຄືກັນເລີຍສອງຜົວເມຍພີ່ນ້ອງເອີຍເນາະ. ກິນເຂົ້າ ກິນເຂົ້າບໍ່ແຊບບໍ່ເຈົ້າກໍໄດ້? ໂດຍ ບໍ່ແຊບຄືກັນ. ໂດຍ ໄປພໍ່ ໂດຍ ເອົາເຂົ້າກ່ອນພີ່ນ້ອງເອີຍເນາະ. ເນາະ ເນີ້ຍ ເຂົ້າລາວພີ່ນ້ອງເອີຍເນາະ. ນີ້ເຮົາຊື້ມາໃຫ້ຮຽບຮ້ອຍແລ້ວ. ອັນນີ້ຜັກ ໂດຍ ອັນນີ້ເຂົ້າ ຖົງໜຶ່ງ ດຽວເຮົາຖືອີກຖົງໜຶ່ງ. ຖືໃສ່ລາວກ່ອນຖົງໜຶ່ງ ພີ່ນ້ອງເອີຍເນາະ. ຄືຊິໄດ້ກິນດົນເຕີບຢູ່ເຂົ້າເຈົ້າ ເພາະວ່າ ຫຸງຖ້ວຍໜຶ່ງກໍໄດ້ບັກຫຼາຍເດ້ພີ່ນ້ອງເອີຍ ເນາະພໍ່ເນາະ. ໂດຍ ຫຼາຍຢູ່ນີ້ ໄດ້ຫຼາຍເດ້ພີ່ນ້ອງ. ບຸນເດືອນປາຍດ້ວຍ ໄດ້ເດືອນໜຶ່ງກິນນີ້. ແມ່ນບໍ່? ໂດຍ ຮອດເດືອນ ຮອດເດືອນພຸ້ນບໍ່? ໂດຍ ຮອດເດືອນ. ຮອດເດືອນພຸ້ນເດ້ເນາະ. ໂດຍ. ພີ່ນ້ອງເອີຍເນາະ ເຂົ້າເຈົ້າເນາະ ໄດ້ເດືອນໜຶ່ງ ເພາະວ່າຫຸງແຕ່ລະເທື່ອນີ້ ຖ້ວຍຊ່ຳນີ້ນີ້ໄດ້ຫຼາຍບໍ່? ຫຼາຍ ຖ້ວຍນ້ອຍນີ້ ຖ້ວຍນ້ອຍນີ້ກໍຍັງໄດ້ບັກຫຼາຍເນາະ. ກິນຄຳໜຶ່ງບໍ່ໝົດເລີຍ. ເຮັດກິນເຂົ້າບໍ່ແຊບ ກິນກໍບໍ່ໄດ້ຫຼາຍ ມັນສອງບ່ວງສາມບ່ວງ ອີ່ມໂລດ. ໂດຍ. ເອົາຈັບຂຶ້ນ. ພີ່ນ້ອງເອີຍເນາະ ຮຽບຮ້ອຍ. ອັນນີ້ເຈົ້າກໍມີແຕ່ຕົ້ມໃຫ້ມັນເປື່ອຍໆ ແລ້ວຈັ່ງກິນ. ໂດຍ. ເປັນພວກຜັກພວກຫຍັງນີ້ແຫຼະ. ພວກຜັກກະຫຼ່ຳພີ່ນ້ອງ ຜັກກະຫຼ່ຳຂາວເນາະ. ອັນນີ້ຕົ້ມໃສ່ ຕົ້ມເຫັດ ຕົ້ມຈືດ ຕົ້ມຫຍັງກໍໄດ້ນະເນາະ. ແຕ່ກີ້ແຕ່ກ່ອນເຈົ້າກໍກິນແບບນີ້ບໍ່ ແມ່ນບໍ່? ກິນ ບ່າວນ້ອຍຊື້ໃຫ້. ຊ່ວງບ່າວນ້ອຍຊື້ໃຫ້ເຈົ້າຫັ້ນເນາະ. ໂດຍ. ຊ່ວງນັ້ນພໍກິນຢູ່. ໂດຍ ພີ່ນ້ອງເອີຍເນາະ. ແລ້ວກໍບໍ່ມີເງິນ ແລ້ວກໍບໍ່ໄດ້ຊື້ເນາະພໍ່ເນາະ. ໂດຍ ບໍ່ໄດ້ຊື້ ແລ້ວກໍບໍ່ໄດ້ກິນເລີຍບາດນີ້. ຫາຜັກຫາຫຍ້າແຖວອັນນີ້ແຫຼະ ແຖວແຄມໄຮ່ແຄມນານັ້ນແຫຼະ. ໂດຍ. ຜັກກູດຜັກຫຍັງຫັ້ນແຫຼະ. ໂດຍ. ມັນກໍອັນນ່າໄດ້ຢູ່ ຄະແນນເປັນຜັກນະ ຜັກທຳມະຊາດຫາກິນ. ແມ່ນໆໆ ຜັກທຳມະຊາດເຮົານະກໍໂອເຄຢູ່ໃດເນາະ ພີ່ນ້ອງເອີຍເນາະ. ເປັນພວກຜັກບຸ້ງຜັກຫຍັງຫັ້ນນະ. ໂດຍ. ເນາະ ຫຼືວ່າຍາມນີ້ນະ ມັນບໍ່ອຶດໄດ໋ຜັກນະ ພີ່ນ້ອງເອີຍເນາະ. ເປັນຜັກອັນນ່າ ຜັກອີ່ຫຍັງ ເຮົາກໍບໍ່ຄ່ອຍຮູ້ຜັກປານໃດ. ຊຸມເພິ່ນນິຍົມກິນທາງນີ້ນະ ເປັນຜັກ ຜັກກູດບໍ່? ຜັກກູດ ແລ້ວກໍຜັກອີ່ຫຍັງ? ມັນຫຼາຍແນວຜັກ. ທີ່ວ່າເຂົາເຈົ້າມັກເກັບມາຂາຍຫັ້ນນະພໍ່. ບໍ່ຮູ້ຄືກັນ. ອັນໃບມັນຊິເປັນແບບ ຈຸຜັກອີ່ຫຍັງເດ້ພີ່ນ້ອງເອີຍເນາະ ບອກບໍ່ຖືກຄືກັນ ຄະແນນບໍ່ເຫັນຫັ້ນນະ. ອັນແມ່ນ້ອງຄຳເພິ່ນມັກເກັບມາດອກ ແມ່ຕູ້ອັນນັ້ນນະ ລາວເກັບມາພີ່ນ້ອງເອີຍເນາະ. ຊ່ວງນີ້ເນາະ ຜັກບໍ່ອຶດພີ່ນ້ອງເອີຍເນາະ ຈາກທຳມະຊາດ. ແຕ່ວ່າບໍ່ຮູ້ວ່າມັນຊິແຊບບໍ່ ແຄ່ນັ້ນແຫຼະເນາະພໍ່ເນາະ. ໂດຍ ມັນບໍ່ແຊບ. ມັນບໍ່ຄືຜັກອັນນີ້ເດ້ເນາະ ຕົ້ມ ໂດຍ ຢຳກໍໄດ້ພີ່ນ້ອງເນາະ ຕົ້ມອັນນັ້ນເນາະ ຕົ້ມເຮັດນ້ຳ ເຮັດອີ່ຫຍັງ ຕົ້ມຈືດເນາະ ຕົ້ມຈືດ ຕົ້ມຫຍັງກະ ຕະກີ້ບ່າວນ້ອຍຊື້ ໂອເຄ ພໍຕົ້ມຢູ່ນີ້ໄດ້ຜັກນີ້ເດ້. ບໍ່ ໃສ່ຂະໜໍ່ ຕົ້ມບໍ່ໄດ້ໃສ່ໝາກເຜັດຕະກີ້. ຕົ້ມໃສ່ ຕົ້ມກິນແຕ່ກັບຂະໜໍ່ແມ່ນບໍ່? ໂດຍ. ຊື້ໃຫ້ຕະກີ້ ຕອນຜ່າຕັດ. ໂດຍ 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 ພີ່ນ້ອງເອີຍເນາະ ເອົາ ກໍຊິປະມານນີ້ເນາະພີ່ນ້ອງເນາະ. ເງິນຈຳນວນທີ່ເຫຼືອກໍຊິເອົາໃຫ້ທາງພໍ່ນ້ອງເອັດເພິ່ນເລີຍພີ່ນ້ອງ ຍັງເຫຼືອ 40,000 ກີບເນາະ ໃຫ້ລາວໄປຊື້ແນວຢູ່ແນວກິນຕໍ່ພີ່ນ້ອງເອີຍເນາະ. ອັນນີ້ກໍເປັນເງິນຂອງປ້າໃຈດີຄືເກົ່າຫັ້ນເດີພໍ່ເດີ. ໂດຍ ໂດຍ. ຢູ່ທາງຝັ່ງໄທຄືເກົ່າຄືເດີມຫັ້ນແຫຼະ. ໂດຍ. ຜູ້ທີ່ວ່າເຄີຍຊ່ອຍເຈົ້າມາຫັ້ນແຫຼະເດີ. ໂດຍ ໂດຍ. ໂດຍ ໂດຍ ເພິ່ນເຫັນແລ້ວເພິ່ນກໍອີ່ຕົນພໍ່ນ້ອງເອັດວ່າຊັ້ນພີ່ນ້ອງ. ໃຫ້ເຮົາຊື້ເຂົ້າມາໃຫ້ລາວແດ່ວ່າຊັ້ນ ເຂົ້າເຈົ້າເດີວ່າຊັ້ນ ລາວກິນເຂົ້າໜຽວກໍຍາກໆແດ່ວ່າຊັ້ນ ມັນບົດຍາກວ່າຊັ້ນເນາະພີ່ນ້ອງເນາະ. ເອົາ ໂອເຄພໍ່ ເອົາ ເງິນທີ່ເຫຼືອເດີພໍ່ເດີ. ໂດຍ ໂດຍ. ຂອບໃຈເດີ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ໃຫ້ລ່ຳລວຍ ໄປທາງໃດໃຫ້ປອດໄພ ໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຍືນ. ຂອບໃຈທາງບ່າວລາວແດ່ ມັກລືມເລີຍ ຂອບໃຈທາງບ່າວລາວແດ່ ໄປທາງໃດໃຫ້ປອດໄພ. ໂດຍ. ໃຫ້ລ່ຳລວຍ ຂໍຂອບໃຈ. ໂດຍ ຫາຍໄວໆພໍ່ເອີຍເນາະ. ບັດນີ້ກະມີແຕ່ຫຸງເຂົ້າເຈົ້າກິນນີ້ແຫຼະເນາະ ເພາະວ່າເພິ່ນ ໂອ້ 2 ເດືອນແລ້ວເນາະ ເຈົ້າມາກິນເຂົ້າໜຽວເນາະ. ໂດຍ 2 ເດືອນ. ບັດນີ້ມາກິນເຂົ້າເຈົ້າ ໂດຍ ບັດນີ້ເນາະ ໃຫ້ເມຍກິນນຳເນາະ ໂດຍ ກິນສອງເຖົ້ານີ້ແຫຼະ ໂດຍ ເນາະ. ລູກເຕົ້າເພິ່ນແຂງແຮງຢູ່ ໃຫ້ເພິ່ນກິນເຂົ້າໜຽວຊະພີ່ນ້ອງ. ໂດຍ ອັນນີ້ກໍເຂົ້າໜຽວທີ່ວ່າເຮົາຊື້ມາໃຫ້ນ້ອງເອັດເພິ່ນແຫຼະ ຢູ່ທາງຫຼັງພໍ່ນີ້ແຫຼະພີ່ນ້ອງເອີຍເນາະ 50 ໂລເນາະ. ເພິ່ນກໍຍັງບໍ່ໄດ້ແກະພີ່ນ້ອງເອີຍເນາະ ເພິ່ນວາງໄວ້ຢູ່ນີ້ເນາະ. ໄປຊະ ເຮົາກັບບ້ານເດີພໍ່ເດີ. ໂດຍ ຂອບໃຈ ໂດຍ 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 ໄປເດີ ໂດຍ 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 ຢູ່ດີມີແຮງຄືກັນ ໂດຍ. ເອົາ ໂອເຄເນາະ ຕອນນີ້ກະ ເນາະ ມອບເຂົ້າໃຫ້ພໍ່ນ້ອງເອັດເປັນທີ່ຮຽບຮ້ອຍແລ້ວເນາະ. ເມື່ອວານກໍມອບເງິນໃຫ້ເພິ່ນ ກໍເປັນປ້າທ່ານດຽວກັນຫັ້ນແຫຼະເນາະ ທີ່ຝາກເງິນໃຫ້ເນາະ ແລ້ວກໍຊື້ເຂົ້າໃຫ້ເພິ່ນເນາະ. ປ້າເພິ່ນເຫັນແລ້ວເພິ່ນກໍອີ່ຕົນສົງສານພໍ່ນ້ອງເອັດເນາະ ເພິ່ນກໍຜອມລົງວ່າຊັ້ນເນາະ ພໍ່ນ້ອງເອັດເນາະ ກໍຜອມລົງອີ່ຫຼີເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບຄຸນປ້າຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີປ້າເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີ ໃຫ້ລ່ຳໃຫ້ລວຍກວ່າເກົ່າເດີເນາະ. ໄປຊະ ສຳລັບຄລິບນີ້ເນາະ ພີ່ນ້ອງ ຂອບຄຸນເບິດສູ່ຜູ້ສູ່ຄົນທີ່ຕິດຕາມ ຝາກກົດໄລກົດແຊແດ່ເດີ. ໄປກັບພາບບັນຍາກາດເນາະ ພູບ້ານນ້ອງເອັດ ພີ່ນ້ອງ ງາມໆ ພີ່ນ້ອງເອີຍເນາະ. ໄປແລ້ວ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງ.